ຄອບຄົວຕົວແບບຢູ່ແຂວງຈຳປາສັກ ສາມາດສ້າງລາຍຮັບໄດ້ 159 ລ້ານກີບ ຈາກການປູກພືດເປັນສິນຄ້າ ເຊັ່ນ ປູກເຂົ້າ, ສາລີ, ໝາກສີດາ, ອ້ອຍ ແລະ ອື່ນໆ. ທ່ານ ສິນສະໝຸດ ອາຍຸ 55 ປີ, ອາຊີບເຮັດນາຢູ່ບ້ານດອນສາດ ເມືອງໂພນທອງ ແຂວງຈຳປາສັກ ເປັນຄອບຄົວຕົວແບບໜຶ່ງໃນການຈັດການດິນ, ນ້ຳ ແລະ ຝຸ່ນ ເພື່ອການປູກພືດເປັນສິນຄ້າ, ເຊິ່ງແຕ່ກ່ອນແມ່ນເຮັດນາປູກເຂົ້າຕາມລະດູການ, ອາໄສທຳມະຊາດເປັນຫຼັກ, ຈົນມາຮອດປີ 2020 ໄດ້ມີການຫັນປ່ຽນຈາກການເຮັດນາມາຈົກຄອງເກັບນ້ຳຍົກຄູ ເພື່ອປູກໝາກສີດາພັນຈິມຊຸງ ຈຳນວນ 100 ຕົ້ນ, ຕົ້ນໝາກພ້າວ 70 ຕົ້ນ, ໝາກມ່ວງ 20 ຕົ້ນ, ເຮັດນາປູກເຂົ້າ 2.5 ເຮັກຕາ, ແຮງງານພາຍໃນຄອບຄົວແມ່ນມີສາມຄົນ. ມາໃນປີ 2021 ໄດ້ຖືກຄັດເລືອກຈາກຫ້ອງການກະສິກຳ ແລະ ປ່າໄມ້ເມືອງໂພນທອງ ເພື່ອເຂົ້າຮ່ວມນຳໂຄງການຈັດການດິນນ້ຳ ແລະ ຝຸ່ນ ຂອງກົມຄຸ້ມຄອງພັດທະນາທີ່ດິນ ກະຊວງກະສິກຳປ່າໄມ້. ເພິ່ນໄດ້ຊ່ວຍຈົກໜອງເກັບນ້ຳຂະໜາດ 20 ຄູນ 40 ແມັດ, ເລິກ 2.5 ແມັດ, ແລ້ວປູກພືດໃສ່ແຄມໜອງ, ປູກຫຍ້າແຝກກັນດິນເຈື່ອນ, ປູກໝາກສີດາ 150 ຕົ້ນ, ປູກຕົ້ນພ້າວ 20 ຕົ້ນ, ປູກອ້ອຍ 100 ກໍ ແລະ ໄດ້ເຮັດນາຕາມເຕັກນິກການຍົກສະມັດຕະພາບເຂົ້າ, ການປູກສາລີຫຼັງການຜະລິດເຂົ້າ, ການເຮັດຝຸ່ນບົ່ມປັບປຸງດິນ, ເຮັດອ່າງໝັກຝຸ່ນ, ມີອ່າງເກັບຮັກສາມູນສັດ, ສາມາດຜະລິດຝຸ່ນບົ່ມໄດ້ 4 ໂຕນ. ການປູກພືດຍັງໄດ້ນຳໃຊ້ຈຸລິນຊີຕ່າງໆ ເຊັ່ນ ຈຸລິນຊີໜໍ່ກ້ວຍ, ຈຸລິນຊີຈາວປວກ, ຈຸລິນຊີສັງເຄາະແສງ ແລະ ສານຂັບໄລ່ແມງໄມ້ ເຊັ່ນ ນ້ຳສົ້ມຄວັນໄມ້, ຢາຂ້າເພ້ຍຕ່າງໆ ໂດຍນຳໃຊ້ວັດຖຸດິບໃນຄອບຄົວ. ນອກນີ້ຍັງມີສັດລ້ຽງປະເພດງົວແປດໂຕ, ລ້ຽງເປັດ, ລ້ຽງໄກ່, ເພື່ອເອົາມູນສັດມາເຮັດຝຸ່ນ ແລະ ນຳເອົາສິ່ງເສດເຫຼືອຂອງພືດມາເປັນອາຫານສັດ. ນອກນັ້ນຍັງໄດ້ລ້ຽງປາເພື່ອເປັນອາຫານຈຳນວນໜຶ່ງ ມີປາປາກ, ປາສະຫວາຍ, ປາກິນຫຍ້າ ແລະ ປານິນ. ສຳລັບການລົງທຶນເພື່ອທຳການຜະລິດ 1 ປີຜ່ານມາ, ລວມຕົ້ນທຶນທັງໝົດ 39 ລ້ານກີບ, ສາມາດສ້າງລາຍຮັບຈາກການຜະລິດໄດ້ທັງໝົດ 159 ລ້ານກີບ. ໃນນັ້ນໄດ້ຈາກການຂາຍເຂົ້າ 48 ລ້ານກີບ, ໝາກສີດາ 35 ລ້ານກີບ, ໝາກໂມ, ໝາກອຶ 40 ລ້ານກີບ, ສາລີ, ອ້ອຍ 10 ລ້ານກີບ, ສັດປີກງົວ 20 ລ້ານກີບ. ສຳລັບແຜນການຕໍ່ໜ້າຈະຂະຫຍາຍຕາຂ່າຍໄຟຟ້າເພື່ອມາຮັບໃຊ້ໃນການທຳການຜະລິດໃຫ້ໄດ້ດີລື່ນເກົ່າ, ຈະສ້າງຄວາມອຸດົມສົມບູນທາງດ້ານສະບຽງອາຫານໃນພື້ນທີ່ຂອງຕົນໃຫ້ພຽງພໍ ແລະ ກາຍເປັນສິນຄ້າ, ສາມາດສ້າງລາຍຮັບໃຫ້ຄອບຄົວມີຊີວິດທີ່ອຸດົມສົມບູນຂຶ້ນກວ່າເກົ່າ, ຈະນຳໃຊ້ຝຸ່ນຊີວະພາບ ແລະ ຈຸລິນຊີເພື່ອປັບປຸງດິນພາຍໃນພື້ນທີ່ຂອງຕົນໃຫ້ມີຄວາມອຸດົມສົມບູນຂຶ້ນໄປເລື້ອຍໆ ແລະ ໄດ້ຮັບຜົນຜະລິດສູງຂຶ້ນກວ່າເກົ່າ.